ຈ້າງເຮົານັ້ນ ນີ້ເຂົ້າກິນເຮືອນເຮົາ ມື້ 50 ເຮົາກໍໄປນະ ຈ້າງດ້ວຍເຮົາຈະໄປເຝົ້າຫັ້ນນະ ມື້ໜຶ່ງ 500,000 ນັ້ນແຫຼະ ເຮົາຈັ່ງວ່າຈະຫາເມຍເປັນໄດ໋ເຮີ້ຍ ຜູ້ສາວນັ້ນນັ້ນ ບ່ອນເຮົາອອກນັ້ນ ໄປເວົ້າແດ່ລະ ແນ່ ອັນນັ້ນແຫຼະຈັ່ງວ່າເຮົາໄປເສຍເງິນຍ້ອນເບິດ 5-6 ລ້ານ ອັນນັ້ນເສຍນຳເຂົາຫຼາຍ ບໍ່ເສຍນຳຂ້ອຍ ແມ່ນສາວນາງເວົ້ານັ້ນ ແຕ່ງສາວນາງໄດ້ບໍ່ ສາວນາງ 5-6 ລ້ານ ແຕ່ງໄດ້ບໍ່? ໄດ້ ບໍ່ໃຫ້ແຕ່ງຫຼາຍດອກນະ ອັນໃດ ເຂົາຢາກໄດ້ເບິດທັງສອງນັ້ນບໍ່? ລົດເຄື່ອງລົດໄຖມີແລ້ວເດ້ ເອົ້າ ສອງຄົນນັ້ນຢາກໄດ້ເຮົານະ ປາດໂທ້ ເຮົາກໍ ຢູ່ເຮືອນນັ້ນ ເຮົາເອົາຜູ້ດຽວນຳບໍ່ໄດ້ບໍ່? ຂ້ອຍກໍມີນາຫຼາຍຄືກັນ ໂອ້ ແຕ່ບໍ່ມີຄົນເຮັດ ໂອ້ ເວົ້າໄປດອກອັນນີ້ ເບິ່ງດູບໍ່ແຫຼະ ແນວໃດອ້າຍ ແນວໃດພໍ່ໃຫຍ່ ອັນນີ້ ຄັນເອົາກັນ ເຂົາຊິເອົາຂ້ອຍເບິດທັງສອງນັ້ນ ບ່ອນເຮົາໄປນັ້ນເດ້ ເອົາແຫຼະ ຄັນເອົາເບິດທັງສອງແລ້ວຊິເອົາ ຄັນຜູ້ດຽວບໍ່ເອົາ ເພິ່ນວ່າ ເວົ້າໄປແນວນັ້ນ ພໍ່ໃຫຍ່ຊິໄຫວຢູ່ບໍ່ພໍ່ໃຫຍ່? ພໍ່ໃຫຍ່ບໍ່ໄຫວແລ້ວເຮົາວ່າເນາະ ບໍ່ໄຫວແລ້ວ ຜູ້ທີສາມມັນຍັງຢູ່ ບໍ່ ພໍ່ໃຫຍ່ຊິເອົາທັງສອງແຫຼະ ທັງສອງຄົນນະ ຜູ້ໜຶ່ງຈັກໝື່ນເຂົາ ຈັກນຳເຂົາແລ້ວເນາະ ເລື່ອງຮີດເຂົາກໍບໍ່ທັນຮູ້ຈັກດອກ ວ່າສອງຄົນຜູ້ 50,000 ນະ ປ້າ ຕົວ 100,000 ເລີຍ ເອົາສາວນາງດີກວ່າເນາະ ນັ້ນ ເອົາສາວນາງດີກວ່າ ແມ່ນແລ້ວ ເອົາສາວນາງດີກວ່າ ມັນເອົາຫຼາຍຄົນ ເສຍເງິນຫຼາຍຄົນ ໂພດເນາະເຮີ້ຍເນາະ ມື້ໃດເຮົາຂຶ້ນໄປ ເຮົາຊິໂທຫາເດີ ນັ້ນແຫຼະ ເຕີ ຜູ້ສາວເມືອງນອງກໍຫຼາຍ ແມ່ນຫຍັງພໍ່ໃຫຍ່ ຜູ້ສາວນີ້ໃສຊິເອົາເບິດສອງຄົນ ເອົາພໍ່ໃຫຍ່ ເອົາ ກໍສາວຕື້ກັບສາວພຽງຫັ້ນເດ້ ບ່ອນເຮົາ ສາວຕື້ກັບສາວພອຍ ສາວພອຍ ຈະເອົາບໍ່ໄດ້ສອງຄົນ ຄັນວ່າສາວຕື້ເອົາກໍບໍ່ໃຫ້ເອົາ ຄັນເອົາທັງສອງນີ້ຊິເອົາ ເພິ່ນວ່າ ຜູ້ໃດເວົ້າ ມັນແມ່ນບໍ່ ສາວນາງພໍ່ໃຫຍ່ ເຮັດໄດ້ບັດຊິໄຫວ ສາມຄົນ ເອົາເບິດສາມຢູ່ແລ້ວ ເຮືອນບັດເຮືອນສອງຫຼັງ ມື້ນີ້ມາເບິດສາມເລີຍມື້ນີ້ເນາະ ພໍ່ໃຫຍ່ ທາງພຸ້ນກໍສອງ ສາວນາງໃຫ້ຢູ່ເຮືອນໂຕນີ້ ສາວຕື້ໃຫ້ໂຕພຸ້ນ ໃຫ້ເປັນສາວໂສດ ສາວນາງນີ້ ສາວນັ້ນແຫຼະກໍປຸກອີກຫຼັງໜຶ່ງ ກາບສະບາຍດີ ຫຼືວ່າສະຫວັດດີ FC ໝົດສູ່ໝ່ອງສູ່ບ່ອນເດີ ບໍ່ວ່າໃນ ແລະ ຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວໜອມພາມ່ວນຄືເກົ່າພີ່ນ້ອງ. ມື້ນີ້ກໍຊິຊວນສາວນາງໄປຫາຕູ້ກ້ອນຄືເກົ່ານັ້ນແຫຼະພີ່ນ້ອງ ເພາະວ່າຕູ້ກ້ອນຢາກຄຸຍກັບສາວນາງ ຍັງບໍ່ຮູ້ເລື່ອງວ່າສາວນາງຊິຕົກລົງຈັ່ງໃດ ວ່າຊິເອົາບໍ່ ຫຼືບໍ່ເອົາ ກະຊິຄຸຍກັບສາວນາງ ວ່າຕູ້ກ້ອນວ່າຊິຄຸຍກັບສາວນາງໃຫ້ຮູ້ເລື່ອງວ່າສາວນາງຊິເອົາຈັ່ງໃດພີ່ນ້ອງ. ໄປ ມື້ນີ້ກໍຕູ້ກ້ອນຕ້ອງໄດ້ຄຸຍໄດ້ລົມກັບສາວນາງໃຫ້ລະອຽດວ່າ ເຂົາຊິຕົກລົງຈັ່ງໃດສອງຄົນ ວ່າຊິເອົາຫຼືບໍ່ເອົາ. ກໍຖ້າສາວນາງບໍ່ຕົກລົງ ກໍຕູ້ກ້ອນຈະໄປຫາບ່ອນໃໝ່ພີ່ນ້ອງ ເພາະວ່າຕູ້ກ້ອນຜູ້ສາວໂທມາຫຼາຍອີ່ຫຼີພີ່ນ້ອງ. ແຕ່ລະບ່ອນນີ້ ໂອ້ ມື້ໜຶ່ງນີ້ 10-20 ສາຍບໍ່ຄ່ຳພີ່ນ້ອງ ຜູ້ສາວໂທຫາພີ່ນ້ອງ. ໂອ້ຍ ສຸດຍອດຕູ້ກ້ອນພີ່ນ້ອງ. ໄປ ມື້ນີ້ກໍເຮົາຕ້ອງໄປເບິ່ງໄປຊົມວ່າຕູ້ກ້ອນກັບສາວນາງເຂົາຈະວ່າຈັ່ງໃດພີ່ນ້ອງ. ໄປເບິ່ງໄປຊົມນຳກັນເລີຍ. ໄດ້ລະ ໄດ້ລະ ຊິເຮັດໃຫ້ນາ ຊຳນາ ຢ້ານຫຍັງ ຈັງຫວະນີ້ນີ້ນະ ຂ້ອຍມີແລ້ວ ຂອງກິນໄກ່ກໍມີ ດຽວໃຫ້ສາວນາງເຮັດໃຫ້ກິນບໍ່ ຊິໜຶ້ງໃຫ້ໃຜກິນ ຂ້ອຍຜູ້ດຽວ. ແລ້ວ ແລ້ວ ຂ້ອຍ ຄັນວ່າເຈົ້າຈິງໃຈວ່າ ບະ ແນວໃດກໍແນວວ່າຊັ້ນ ຊິຢູ່ໜຶ້ງໃຫ້ລາວເບິ່ງມື້ອື່ນນີ້ລະ ເຂົາຢູ່ ບໍ່ພໍ່ໃຫຍ່ ຄັນວ່າເຈົ້າບໍ່ຢູ່ໜຶ້ງໃຫ້ຂ້ອຍເບິ່ງແລ້ວ ຂ້ອຍບໍ່ເຊື່ອເຈົ້າດອກ. ລູກຂ້ອຍຊິນອນນຳໃຜ ນອນກໍນອນນຳຂ້ອຍເນາະ. ເອີຍ ອັນນັ້ນ ວ່າແນວໃດນີ້ ຂ້ອຍວ່າລູກຂ້ອຍຊິນອນນຳໃຜ ນອນກໍນອນນຳຂ້ອຍ ຄັນໃຫ້ຢູ່ວ່າ ເວົ້າໄປ ຫາເຈົ້າ ເຈົ້າມາຢູ່ພີ້ເຊັ່ນໃດຊັ້ນ ເອົາລູກມານຳບໍ່? ຂ້ອຍກໍປະເມຍນຳແມ່. ຮະ ອັນນີ້ປະເມຍນຳແມ່ບໍ່ໄດ້ ດຳຄືນດຳ ມື້ ຢ້ານລາວໄຫ້ຫັ້ນນະ. ໂອ້ຍ ກໍບໍ່ປານນັ້ນດອກລູກ ຂ້ອຍເຫັນບັກໃຫຍ່ເດ້ ບັກໃຫຍ່ກໍລາວໄຫ້. ໂອ້ຍ ສອງເທື່ອແລ້ວເຈົ້າມາຕົວະຂ້ອຍໃນນີ້ເນາະ. ປະຕູໃຫ້ເລີຍ ໃຫ້ເລີຍ ເປັນໄລ ເຈົ້ານອນມາໃຫ້ ເທື່ອທີສອງ ໃຫ້ສາວນາງວະນີ້. ໂອ້ໂธ່ ບໍ່ໄດ້ຕົວະ ຂະໜາດເນາະ ເຈົ້າຮຽນນັ້ນຮອດຂັ້ນໃດ ຮຽນຕົວະນີ້ກວ່າຊຽງໝຽງແລ້ວ. ເພາະວ່າຊຽງໝຽງນີ້ ເພິ່ນກໍວ່າຊຽງໝຽງນີ້ວ່າຜູ້ໜຶ່ງ ຄົນເຮົາເນາະ ກໍຕ້ອງ ຍັງບໍ່ຊ່ຳເຈົ້າ ຊິນອນນຳກັນກໍລົມກັນກ່ອນເນາະ ວ່າມາຂໍຈຸບເຈືອ ຂ້ອຍບໍ່ໄດ້ລົມເຈົ້າບໍ່ໄດ້ນີ້ນະ ເຈົ້າຢູ່ເຮືອນເຈົ້າບໍ່ໄດ້ນີ້ ຫຼືວ່າເຈົ້າມາຢູ່ນີ້ ຂ້ອຍລົມແລ້ວ ມາກໍມາຫຼິ້ນຊື່ໆເນາະ ມາທັກທາຍກັນ. ໂອ້ ເວົ້າມາຫຼິ້ນກໍເປັນ. ຄັນເວົ້າ ໃຫ້ເລີຍ ເວົ້າໃຫ້ເພິ່ນເລີຍ ຄວາມໝັ້ນໃຈເນາະ ຈະປ້ອນໃຫ້ພໍ່ໃຫຍ່ບໍ່ນະ ປ້ອນເລີຍ ປ້ອນເລີຍ ປ້ອນໃຫ້ພໍ່ໃຫຍ່ ເອົາພໍ່ໃຫຍ່ ເອົາ ສະຫຼັບນົມ ສາວນາງກິນນົມ ພໍ່ໃຫຍ່ກິນອັນຫຍັງນາງ. ຟັງເດີ ຄາລາບາວ ຂ້ອຍຊິເວົ້າ ໂດນເລີຍນະ ໃຫ້ມັນ ຂະໜາດບໍ່ໄດ້ຢູ່ນຳກັນເດ້ນີ້ເນາະ ຍັງຮັກແພງສ່ຳນີ້ລະ ມີສີ່ຄົນເລີຍເນາະນີ້ ໂດຍ ຫຼັກຖານເຈົ້າ ໂດຍ ແຕ່ວ່າຄັນເຈົ້າວ່າ ໄດ້ແລ້ວກໍແລ້ວ ຫວານບໍ່ນະ ພໍມົກພໍໃຈແລ້ວຫຍັງກໍດີ ແຕ່ວ່າລົງມົກລົງໃຈແລ້ວ ດຳຄືນເນາະ ມື້ອື່ນແລ້ວກໍໃຫ້ອັນນີ້ມາເອົາ ຂ້ອຍເບິ່ງ ໂອ້ ຊາວນາງນີ້ເປັນອີ່ຫຼີ ໜຶ້ງເຂົ້າແມ່ນອີ່ຫຼີ ເຮັດກິນກໍແຊບອີ່ຫຼີ ຖ້າວ່າເປັນແນວນັ້ນນັ້ນ ຂ້ອຍກໍບໍ່ໄດ້ເລືອກຊາວນາດອກ ຄືກັນກັບເພິ່ນເວົ້າວ່າ ຍິ່ງໄດ້ເຮັດກິນແຊບ ພໍເກືອທັງປາແດກ ເຖິງຊິເປັນຂ້ອຍຂ້າພັນຊັ້ນໃຫ້ຖ່າຍເອົາ ແມ່ນ ເຈົ້າຊິເປັນຂ້ອຍຂ້າໃສກໍຕາມ ຄັນເຈົ້າເຮັດແຊບ ຂ້ອຍຊິໄປໄຖ່ຖອນເອົາເຈົ້າມາຢູ່ນຳຂ້ອຍ ໂດຍ ອັນນີ້ບໍ່ທັນໄດ້ເຫັນສີມືສີຫຍັງນະ ຂ້ອຍເປັນເບິດທຸກອັນ ເອົາ ຂ້ອຍເຮັດກໍເປັນເນາະ ຂ້ອຍກໍເຮັດຢູ່ເຮືອນຂ້ອຍ ເຮັດຊຸມື້ບໍ່ນະ ເຮັດຊຸມື້ຢູ່ ເຮັດກິນໃຫ້ພໍ່ແມ່ກິນ ຢູ່ ອ້າວ ຢູ່ເຮືອນເຈົ້າຂ້ອຍບໍ່ໄດ້ກິນ ບໍ່ໄດ້ຊີມຈັກເທື່ອເນາະ ເຮັດຢູ່ເຮືອນເຈົ້າ ຂ້ອຍກໍເຮັດຢູ່ເຮືອນຂ້ອຍ ເຈົ້າກໍມາຮອດເຮືອນຂ້ອຍເລີຍ ໃຫ້ຂ້ອຍແກງ ແລ້ວຂ້ອຍຊິໃຫ້ຕັກໃຫ້ເຈົ້າກິນເນາະ ມື້ນີ້ໃຫ້ສາວນາງເຮັດໃຫ້ກິນ ມື້ນີ້ສີມືສາວນາງ ບໍ່ແລ້ວ ມັນມາໄປຊີ້ແລ້ວ ບໍ່ແລ້ວ ປ່ຽນແປງ ແລ້ວ ກິນຂ້ອຍກໍເຮັດແລ້ວ ແລ້ວກໍຊາວນາງວ່າ ມື້ໃໝ່ຈັ່ງມາແຫຼະ ອໍ ມາ ມື້ໃໝ່ກໍມື້ໃໝ່ ຊິມາໜຶ້ງເຂົ້າໃຫ້ເລີຍ ບໍ່ ຂ້ອຍຢາກໄດ້ ຂ້ອຍມັນຄົນໃຈຮ້ອນ ຄັນຢູ່ມື້ນີ້ເຮັດກິນມື້ນີ້ແລ້ວ ຂ້ອຍກໍຊິໝັ້ນໃຈ ໂອ້ ຊາວນາງນີ້ແມ່ນອີ່ຫຼີ ລາວເຮັດກິນແຊບອີ່ຫຼີ ແມ່ນອີ່ຫຼີວ່າຊັ້ນ ມື້ໜ້າ ມື້ໜ້າແຮ ມີເງິນຫຼາຍໆແລ້ວກໍມາຂໍ ມື້ໜ້າ ມື້ໜ້າມີເງິນຫຼາຍກໍມາຂໍ ຊິໜຶ້ງໃຫ້ນັກພາສານະ ໜຶ້ງເຂົ້າອັນ ກິນເຖາະ ອັນນັ້ນນະ ຊາວນາງ ກໍດຽວມັນເຢັນ ມັນບໍ່ແຊບເດ້ ມັນຫາຍເຢັນນະ ກໍກິນແລ້ວເດ້ ນັ້ນເດ້ ຊາວນາງກໍກິນນະ ຊົນກັນເດ້ ນົມກັບຄາລາບາວຊົນກັນ ນົມຄາລາບາວຊົນກັນກໍເປັນເນາະ ກໍເຮັດຄືເບຍ ຂອງໃຜຫວານກວ່າ ເປັນຈັ່ງໃດ ຄົນລະແບບເນາະ ເປັນຈັ່ງໃດ ກະຕິ່ງແດງ ມັນຫວານແບບຄົນລະແບບເດ້ນີ້ ອັນນີ້ຫັ້ນມັນມັນ ຂ້ອຍໄຂ ຄົນຂ້ອຍໄຂເອງ ຂ້ອຍນີ້ບໍ່ຫວານປານເຈົ້າໄຂ ໂອ້ ສະເພາະວ່າເຈົ້າເຮັດກິນແຊບອີ່ຫຼີ ຊັ້ນບໍ່ ແນວໃດກໍອົດຊະອົດຍືນເດີ ມື້ອື່ນຈັ່ງເມືອ ບໍ່ ຄັນວ່າເຈົ້າຈິງໃຈ ຄັນວ່າເລີກມື້ນີ້ ເມືອມື້ນີ້ລະ ຂ້ອຍບໍ່ໂທຫາເຈົ້າອີກ ເມືອປຶກສາກ່ອນ ບໍ່ໃຫ້ປຶກສາ ຂ້ອຍເລີກ ຄັນເລີກເມືອມື້ນີ້ລະ ຂ້ອຍກໍບໍ່ໂທຫາເຈົ້າຈັກເທື່ອອີກ ບໍ່ໂທໃສ່ກັນມື້ນີ້ ເປັນຫຍັງ ຂ້ອຍມາເອງເນາະ ມາເອງເນາະ ມື້ໃໝ່ກໍມາອີກ ມາກໍມາ ເຖິງເຈົ້າບໍ່ແຄຂ້ອຍ ຂ້ອຍກໍບໍ່ແຄເຈົ້າຄືກັນ ເຈົ້ານາງເວົ້ານະ ຄັນວ່າເຈົ້າອັນຢູ່ເຮັດກິນໃຫ້ຂ້ອຍອັນນັ້ນ ມື້ອື່ນນີ້ຂ້ອຍຮູ້ຈັກອັນລະສີມືເຈົ້າແລ້ວ ແມ່ນຂ້ອຍຈິງໃຈແທ້ ອັນນີ້ເຈົ້າມາຕົວະຂ້ອຍ ຄືວ່າກ່ອນນີ້ແຫຼະ ເຈົ້າມາຖາມຂ້ອຍນີ້ ເຂົ້າໃຈບໍ່ ຟັງຂ້ອຍເວົ້າເຈົ້າກ່ອນ ເຈົ້າຕົ້ມໄກ່ຈັກຊ່ຳໃດລະຕົ້ມໄກ່ມາໃຫ້ຂ້ອຍ ມາຖາມອັນທິດທາງຂ້ອຍ ເຈົ້າອີ່ຫຼີອີ່ຫຼໍບໍ່ ອັນແປດຄັ້ງເກົ້າຄັ້ງ ເຈົ້າວ່າມາຖາມ ຂ້ອຍໃຫ້ເຈົ້າຢູ່ ເຈົ້າກໍບໍ່ຢູ່ ເຮັດໃດຈັ່ງຮູ້ຈັກວ່າຂ້ອຍແປດຄັ້ງເຈົ້າ ອ້າວ ຂ້ອຍກໍໄດ້ຍິນໃນໂທລະສັບນີ້ແຫຼະເນາະ ມັນບໍ່ເຊື່ອນີ້ ຄັນບໍ່ລອງເບິ່ງ ເຄີຍຖາມ ຄັນລອງຊີມ ເອີ ແມ່ນອີ່ຫຼີ ແມ່ນຄວາມລາວອີ່ຫຼີ ອັນນີ້ເຈົ້ານັ້ນມາລໍ້ລວງຂ້ອຍ ມາຕົວະຂ້ອຍ ໃຫ້ເປັນເມຍກໍໄດ້ ຈະໃຫ້ລອງຊີມເນາະ ເອົ້າ ເວົ້າໃຫ້ເປັນເມຍ ເຄີຍວ່າວັນນັ້ນບໍ່ໄດ້ເປັນເມຍ ຈະໃຫ້ຊີມ ເຄີຍນະ ເຮົາວ່າເຮົາບໍ່ເຄີຍນະ ເຮົາເປັນເດັກນ້ອຍ ເຮົາກໍຮູ້ຢູ່ ໂອ້ຍ ກໍລອງ ຕ້ອງໄດ້ແຕ່ງໄດ້ຫຍັງ ເນາະ ຕ້ອງແຕ່ງກ່ອນເນາະ ເຮົາເວົ້າໄປ ໃສ່ອີກແບບໜຶ່ງ ແຕ່ວ່າອີກແບບໜຶ່ງ ແຕ່ວ່າ ຖາມເບິ່ງປະຫວັດ ຝົນຕົກບໍ່ຢູ່ພຸ້ນ ຢູ່ທາງບ້ານພໍ່ ຝົນຕົກມັນກໍບໍ່ຫຼາຍນະເນາະ ແມ່ນຫຼາຍຄືນຳກ່ອນ ບໍ່ ສາວນາງ ຄືວ່າຊິມາແຕ່ວານນີ້ ຊິມາແລ້ວຫາກໄປບຸນນະ ໄປຫຼິ້ນບຸນບໍ່? ບໍ່ ໂອ້ ແມ່ນຫັ້ນແຫຼະ ຄົນຫຼາຍໃຈ ມັນກໍວ່ານີ້ລະຄົນຫຼາຍໃຈ ເຮົາບໍ່ໄດ້ຫຼາຍໃຈ ເຮົາກໍຢາກ ຄົນມັນມັກມ່ວນແລ້ວກໍໄປ ຄົນມັກມ່ວນ ສາວນາງຄົນມັກມ່ວນ ມື້ນີ້ຫາບໍ່ໄດ້ບໍ່ ໄຂ່ມົດແດງ ແມ່ ແນວໃດເນາະ ໂທມາ ແມ່ໄປຕະຫຼາດ ມື້ນີ້ບໍ່ໄດ້ໄປແຍ່ເນາະ ມື້ນີ້ຫັ້ນມາແຕ່ຂຸດກະປູ ມາແຕ່ຂຸດກະປູລະ ແຕ່ວິດແຕ່ເຊົ້າອັນໄປແຍ່ແມງຊ້າງ ມາແຕ່ແຍ່ແມງຊ້າງ 1,000% ແລ້ວ 1,000% ແລ້ວ ມັກມ່ວນ ໂອ້ ປູກະປູໄດ້ຫຼາຍບໍ່? ໄດ້ຫຼາຍ ໄດ້ເຄິ່ງຄູ່ ຜູ້ຂາຍບໍ່? ໂດຍ ເຮົາຍັງຍາກ ເຮົາຍັງຍາກ ບາງເທື່ອກໍບໍ່ເຫິງດອກ ພາຍໃນຫວ່າງ ປະມານນີ້ ອັນມື້ຫ້າຫົກຄ່ຳນີ້ແຫຼະ ໄປເລີຍໆ ບໍ່ໄດ້ຢູ່ໄປເຊົາ ຂະຫຍັນເນາະ ມື້ນີ້ມັນກໍສອງຄ່ຳແລ້ວ ບໍ່ມີເງິນຊື້ຂະໜົມໃຫ້ລູກ ນັ້ນແຫຼະ ຈັງຫວະນັ້ນ ຈິງໃຈ ຈິງໃຈແນ່ນອນໂລດ ກິນອີ່ຫຼີລໍເດີລູກ ແມ່ນ ບອກ ບໍ່ກ່ຽວຫຍັງ ຍ່າງເຂົ້າໄປຊື້ໃນບ້ານບໍ່? ແມ່ນ ບໍ່ ໂອ້ຍ ໃຜຖືຕົວະເດ້ ໄປກັບສອງຄົນກັບລູກ ໂດຍ ບອກພໍ່ບ້ານເພິ່ນແດ່ ກິນຫັ້ນແພັກໜຶ່ງຫັ້ນ ບອກພໍ່ບ້ານເພິ່ນແດ່ ເບິດ ຮ້ອນອີ່ຫຼີ ໃຈຮ້ອນ ເອົາພໍ່ໃຫຍ່ລ້ຽງ ເປັນໄດອັນ ໝໍອັນນັ້ນນັ້ນ ມື້ໃດມັນຊິລົງມາໝໍອັນຄຳໝັ້ນ? ຜູ້ ພໍ່ແມ່ພີ່ນ້ອງເອີຍ ໂທມາຈາກເມືອງນອງພຸ້ນເດ້ ຊິໄດ້ຂຶ້ນ ບໍ່ ເມຍມັນໄດ້ເວົ້າໄດ໋ ມັນເອງມັນບໍ່ແມ່ນດອກ. ເມຍມັນເອງເວົ້ານະ ຍັງຫາເງິນວ່າຊັ້ນ. ສາວນາງບໍ່ໄດ້ແນ່ໆເລີຍບັດນີ້. ສາວນາງ ສາວນາງມາເອົາໄວເນາະ. ຮະ? ບໍ່ເປັນຫຍັງ. ອາຍະ ອາຍະ ອາຍະເວົ້ານັ້ນ. ຢູ່ທີ່ທ່າລົມເນາະ. ຂຶ້ນໄປກ່ອນກໍໄດ້ຮັກ ແຕ່ວ່າເຮົາຍັງຄາ ຍັງໄປຫາຄົນມາຢູ່ໃນຖຽງນີ້ຊະກ່ອນນະ ດຽວນີ້ຍັງບໍ່ທັນມີຜູ້ມາຢູ່ນຳ. ເຂົາຢາກໄດ້ມື້ໜຶ່ງ 500,000 ເຮົາກໍບໍ່ຈຳເປັນແລ້ວເຮີ້ຍ. ໂອ້ ພິລຶກໂພດ ຄືເຮົາເວົ້າສູ່ຟັງຫັ້ນແຫຼະ ໃຜໄປຈ້າງຄົນມາຢູ່ມື້ໜຶ່ງ 500,000. ໂອ້ 200,000 ເຮົາກໍຊິໄປນະ ຄັນມີບ່ອນໃຫ້ຈ້າງເຮົານັ້ນ. ມີເຂົ້າກິນເຮືອນເຮົາ ມື້ 50 ເຮົາກໍໄປນະ ຈ້າງດູເຮົາຈະໄປເຝົ້າຫັ້ນນະ. ມື້ໜຶ່ງ 500,000 ນັ້ນແຫຼະ ເຮົາຈັ່ງວ່າຈະຫາເມຍເປັນໄດ໋ເຮີ້ຍ ຜູ້ສາວອັນນັ້ນນັ້ນ ບ່ອນເຮົາອອກນັ້ນ ໄປເວົ້າແດ່ລະ. ແນ່ ອັນນັ້ນແຫຼະຈັ່ງວ່າເຮົາໄປເສຍເງິນຍ້ອນເບິດ 5-6 ລ້ານ. ອັນນັ້ນເສຍນຳເຈົ້າຫຼາຍເນາະ ບໍ່ເສຍນຳຂ້ອຍ. ແມ່ນສາວນາງເວົ້ານັ້ນ. ແຕ່ງສາວນາງໄດ້ບໍ່ ສາວນາງ 5-6 ລ້ານ ແຕ່ງໄດ້ບໍ່? ໄດ້. ບໍ່ໃຫ້ແຕ່ງຫຼາຍດອກນະ. ອັນໃດ ເຂົາຢາກໄດ້ເບິດທັງສອງນັ້ນບໍ່? ລົດເຄື່ອງລົດໄຖມີແລ້ວເດ້. ເອົ້າ ສອງຄົນນັ້ນຢາກໄດ້ເຮົານະ. ເພິ່ນ ປາດໂທ້ ເຮົາກໍ ໄປຢູ່ເຮືອນນັ້ນ ເຮົາເອົາຜູ້ດຽວນຳບໍ່ໄດ້ບໍ່? ຂ້ອຍກໍມີນາຫຼາຍຄືກັນ. ໂອ້ ແຕ່ບໍ່ມີຄົນເຮັດ. ໂອ້ ເວົ້າໄປດອກອັນນີ້ ເບິ່ງດູບໍ່ແຫຼະ. ແນວໃດອ້າຍ ແນວໃດພໍ່ໃຫຍ່? ອັນນີ້ ຄັນເອົາກັນ ເຂົາຊິເອົາຂ້ອຍເບິດທັງສອງນັ້ນ ບ່ອນເຮົາໄປນັ້ນເດ້. ເອົາແລ້ວ ຄັນເອົາເບິດທັງສອງແລ້ວຊິເອົາ ຄັນຜູ້ດຽວບໍ່ເອົາ ເພິ່ນວ່າ ເວົ້າໄປແນວນັ້ນ. ພໍ່ໃຫຍ່ຊິໄຫວຢູ່ບໍ່ພໍ່ໃຫຍ່? ພໍ່ໃຫຍ່ບໍ່ໄຫວແລ້ວເຮົາວ່າເນາະ. ບໍ່ໄຫວແລ້ວ ຜູ້ທີສາມບໍ່ຍັງ. ບໍ່ ພໍ່ໃຫຍ່ຊິເອົາທັງສອງແຫຼະ ທັງສອງຄົນນະ ຜູ້ໜຶ່ງຈັກໝື່ນເຂົາ ຈັກນຳເຂົາແລ້ວເນາະ ເລື່ອງຮີດເຂົາກໍບໍ່ທັນຮູ້ຈັກດອກ. ວ່າສອງຄົນຜູ້ 50,000 ນະ ປ້າ ຕົວແສນໜຶ່ງເລີຍ. ເອົາສາວນາງດີກວ່າເນາະ. ນັ້ນ ເອົາສາວນາງດີກວ່າ. ແມ່ນແລ້ວ ເອົາສາວນາງດີກວ່າ. ມັນເອົາຫຼາຍຄົນ ເສຍເງິນຫຼາຍຄົນ. ໂພດເນາະເຮີ້ຍເນາະ. ມື້ໃດເຮົາຂຶ້ນໄປ ເຮົາຊິໂທຫາເດີ. ນັ້ນແຫຼະ. ເຕີຜູ້ສາວເມືອງນອງກໍຫຼາຍ. ແມ່ນຫຍັງພໍ່ໃຫຍ່ ຜູ້ສາວນີ້ໃຜຊິເອົາເບິດສອງຄົນ ເອົາພໍ່ໃຫຍ່. ເອົາ ກໍສາວຕື້ກັບສາວພຽງຫັ້ນເດ້ ບ່ອນເຮົາໄປ. ສາວຕື້ກັບສາວພອຍ. ສາວພອຍ ຈະເອົາໄປໄດ້ສອງຄົນ. ຄັນວ່າສາວຕື້ເອົາກໍບໍ່ໃຫ້ເອົາ ຄັນເອົາທັງສອງນີ້ຊິເອົາເພິ່ນວ່າ. ຜູ້ໃດເວົ້າ? ມັນແມ່ນບໍ່ ສາວນາງນີ້ ເຮັດໄດ້ບັດຊິໄຫວ. ສາມຄົນ ເອົາເບິດ ສາມຢູ່ແລ້ວ ເຮືອນບັດເຮືອນສອງຫຼັງ. ມື້ນີ້ມາເບິດສາມເດີມື້ນີ້ເນາະ ພໍ່ໃຫຍ່. ຕາພຸ້ນກໍສອງ ສາວນາງໃຫ້ຢູ່ເຮືອນໂຕນີ້ ສາວຕື້ໃຫ້ໂຕພຸ້ນ ໃຫ້ເປັນສາວໂສດ. ສາວນາງນີ້ ສາວນັ້ນແຫຼະກໍປຸກອີກຫຼັງໜຶ່ງອີກ ພໍ່ໃຫຍ່. ໃຫ້ຄົກງົວ ນີ້ກໍວ່າຊິປຸກ ຂ້ອຍເອົາ ຂ້ອຍເປັນສາວໂສດ ຂ້ອຍກໍມາຖ່າຍຄລິບຄູ່ມື້. ແນວນັ້ນກໍສາວນາງ. ບໍ່ ກັບສາວນາງຢູ່ເລີຍບັດນີ້ນັ້ນ ຢູ່ ຊິເປັນກຳລັງໃຈໃຫ້ພວກເຈົ້າ. ຢູ່ອັນນັ້ນ ສູ້ໆເດີ ໜຶ້ງເຂົ້າເຮັດກິນໃຫ້ມື້ອື່ນນີ້ ກໍຍັງຊິບໍ່ທັນໄດ້ກ່າວນັ້ນດອກ ພໍໄດ້ຜູ້ຢູ່ເຮືອນເຮົາຊິໄປໃສກໍສະບາຍ. ໂດຍ ດຽວນີ້ລາວບໍ່ທັນໄດ້ລົງວ່າ ລາວມາ ເຮືອນຂ້ອຍຊິເຝົ້າໃຫ້ດອກ. ນະ ສາວນາງຈະມາເຝົ້າເຮືອນໃຫ້. ມາເຝົ້າໃຫ້ຊື່ໆເນາະ. ບໍ່ ພໍ່ໃຫຍ່ ສົມມຸດວ່າສາວນາງຊິມາເບິ່ງເຮືອນຊານໃຫ້ ຊິໃຫ້ວັນເທົ່າໃດ ສາວນາງ ຄັນສາວນາງມາຢູ່ນັ້ນນະ ມາຢູ່ເຝົ້າເຮືອນເຈົ້າ ຊິຂຶ້ນເມືອງນອງຫັ້ນນະ. ບໍ່ໃຫ້ມາເຝົ້າ ເຝົ້າຊື່ໆ ກໍບໍ່ໃຫ້ສາວນາງນີ້. ເປັນຫຍັງມາ ຈັກໜ້ອຍເຄື່ອງ ຈັກໜ້ອຍຄົນຊິມາ ຜູ້ບ່າວລາວຊິມາລັກເອົາໄກ່ເຮົາ. ເຈົ້າ ເຮົາຄົງມີຜູ້ບ່າວ ມາລົມສາວນາງ ເພິ່ນຕົ້ມໄກ່ກິນເລີຍ. ຕົ້ມໄກ່ໃຫ້ຜູ້ບ່າວກິນເຊີຍຢູ່ແມ່ນບໍ່? ເພື່ອເຮົາມາເບິດແລ້ວໄກ່ເຮົານີ້. ນັ້ນ ລາວກໍ ມີ ເຮົາມີແຕ່ FC ຫັ້ນແຫຼະຫຼາຍ. FC ຈັກໜ້ອຍລາວວ່າ ຂ້ອຍບໍ່ໄດ້ຜູກໄກ່ເຈົ້າແມ່ນໃດ ໄກ່ປ່ອຍໄປ ຈັກມັນໄປເຫ່ຍໃສແລ້ວກໍແລ້ວ ແລ້ວແຕ່ລາວຕົ້ມກິນແລ້ວກໍແລ້ວ ຊິມີບັນຫາຫຍັງ? ແມ່ນ ເຮົາບໍ່ເຊື່ອລາວດອກ ສາວນາງນີ້ ຄືລາວມາຫາກ່ອນນີ້ ຕົ້ມໄກ່ມາໃຫ້ເຮົາກິນ ຈັກລາວເບື່ອເຮົາກໍບໍ່ຈັກ ບໍ່ຈັກ ບໍ່ກິນນຳ. ເບື່ອແລ້ວ ປານນີ້ກໍຕາຍແລ້ວເນາະ ປານນີ້ກິນຈົນແລ້ວແລ້ວ. ອັນນີ້ເຊື່ອເຈົ້າແທ້ ບໍ່ໄດ້ເບື່ອ. ອັນນີ້ກໍສາວນາງໄດ້ຊື້ມາຝາກເຈົ້ານີ້. ອັນນີ້ບໍ່ຢ້ານເບື່ອບໍ່? ເສື້ອນີ້ກໍຂ້ອຍໄດ້ຊື້ນີ້. ຄັກແນ່. ອ້າວ ສາວນາງໄດ້ຊື້. ໃຊ້ໄຂ່ມົດແດງ. ໄຂ່ມົດແດງຍັງບໍ່ ໄຂ່ເບິດແລ້ວ. ມື້ວານນີ້ມັນມີ ບັດບໍ່ວ່າງ ບໍ່ວ່າງ. ອັນເງິນຂ້ອຍນັ້ນ ຄັນເອົາຊື້ໄຂ່ມົດແດງ ເຈົ້າໄປຊື້ຕໍ່ບໍ່ໄດ້ບໍ່? ເອົາ ຊື້ຕໍ່ກໍໄດ້ດອກ. ຢ້ານວ່າເງິນຂ້ອຍບໍ່ມີລາຄາ. ເປັນຫຍັງຊິບໍ່ມີລາຄາ? ເອົາ ຢ້ານວ່າ ເຈົ້າມີລາຄາເລີຍເນາະ. ເອົາມາໃຫ້ຂ້ອຍ ມັນເປັນຫຍັງ? ຢ້ານຂ້ອຍບໍ່ໃຫ້ເງິນບໍ່? ເພາະມື້ນີ້ມັນເນາະ ໃຫ້ບໍ່ໄດ້ໄປແຍ່ ຈັກໜ້ອຍເຈົ້າມາເງິນແລ້ວຂ້ອຍ ແລ້ວຂ້ອຍຊິໄປແຍ່ໃຫ້ຂ້ອຍເອງເນາະ ແຍ່ໃຫ້ແຖວນັ້ນກໍມີ ແຖວນີ້ກໍມີນີ້. ຊິເອົາເງິນມາຊື້ໄຂ່ມົດແດງ. ແມ່ນ. ເຈົ້າຊິໄປຊື້ມື້ນີ້ບໍ່? ນີ້ແຫຼະ ແຖວນີ້ກໍຊື້ ແຖວນີ້ກໍ ເຈົ້າກໍໃຫ້ຂ້ອຍແລ້ວກໍແຍ່ໃຫ້ເນາະ. ເຊື່ອເຈົ້າດອກ ຢ່າ ເຈົ້າມີແຕ່ຫຼອກລວງວັນນີ້ແຫຼະ. ບໍ່ໄດ້ຫຼອກລວງ ບໍ່ແທ້. ແທ້ບໍ່ ສາວນາງ? ຊິຫຼອກລວງກໍບາບແລ້ວວະ. ເອີ ລາວກໍຢ້ານບາບເນາະ. ບໍ່ແມ່ນຫຍັງນ້ອງນາງເອີຍ. ສຳລັບຄືມີລູກນີ້ ຂ້ອຍຍັງບໍ່ຕົວະເນາະ ຂ້ອຍກໍມີລູກ ເຄີຍມີຜົວເນາະ. ຂ້ອຍນັ້ນທຸກຄົນໃຊ້ ຂີ້ຮ້າຍຄົນຈຳ ຖ້າເຈົ້າມາແລ້ວ ຂ້ອຍຢາກໄດ້ເຈົ້າຢູ່. ແນວໃດກໍດີ ເລື່ອງໄດ້ກັນເນາະ ໂອ້ ລົມກັນກ່ອນເນາະ ຄົນເຮົາກໍຊິເປັນ ຂອງສອງປະການນະ ເຮົາຈັ່ງເວົ້ານຳຫຼັງດອກ. ແມ່ນ ເນາະ ແມ່ນຄວາມວ່າ ຄວາມເຈົ້ານ້ອງເຈົ້ານາງເດ້ ຄົນນັ້ນນະ ຄັນວ່າເຈົ້າມານີ້ ຄືມື້ນີ້ແຫຼະ ຈັກມື້ໃດເຈົ້າຊິມາ ແລ້ວກໍເອົາປຶບ ແລ້ວກໍເອົາມາ ຄົນຄືຄົນບໍ່ພໍໃຈ. ອັນນີ້ຫຼັກຖານ ສີ່ຄົນນີ້ກໍເປັນຫຼັກຖານໄດ້ນີ້ ມັນອອກຢູ່ຈັກປະເທດ ເຈົ້າເຫັນອັນເຮົາ ຈັກປະເທດ ເຮົາກໍຍັງແບບ ເຮົາຍັງບໍ່ໄດ້ລົມກັນຫຼາຍ ແບບເຮົາກໍຍັງບໍ່ໄດ້ມີເຟສເຈົ້າເຊ. ເອີ ຍັງບໍ່ມີລາຍເຊັນເລີຍ ເອົາໄວໂພດ ເຮົາກໍບໍ່ຮັບປະກັນເນາະ ຄົນເຮົາ. ເອີ ອັນນີ້ກໍແລ້ວແຕ່ໃຈ ອັນນີ້ກໍດີ ຂ້ອຍນັ້ນຈັ່ງຊີ້ໄດ໋ ບໍ່ແມ່ນຂ້ອຍບໍ່ມັກ ຄືວ່າເນາະ ໄປນຳກັນນີ້ກໍຍັງບໍ່ທັນເອົາ ຄັນເອົາໄປນຳກັນຄູ່ມື້ ພຸ້ນລົມກັນໄປຂໍພຸ້ນຈັ່ງເອົາເນາະ ເຮົາກໍຄິດເຮົາມາໄປຊັ້ນໄດ໋. ເອົາຈັດປີໜ້າຈັ່ງເອົາຊ້າຈ້າ. ເອີ ປີໜ້າກໍປີໜ້າຊະ. ເອົາທັນປີໜຶ່ງບໍ່? ປີນີ້ ປີໜ້າຂ້ອຍກໍບໍ່ເຖົ້າດອກ. ປີໜ້າ ທັນເຖົ້າ ປີດຽວເອງເນາະ. ຂ້ອຍມັນຜ່ານປີດຽວ. ແຕ່ວ່າປີໜ້າກໍຂ້ອຍເວົ້າວ່າຈັ່ງຊີ້ໄດ໋. ປີໜ້າຄັນເຈົ້າຢູ່ບໍ່ທົນ ອັນນັ້ນບໍ່ໄດ້ກໍເອົາໂລດ ເມືອກໍດີ ມີຜູ້ມັກຜູ້ຮັກ ຂ້ອຍກໍຄືກັນ ຫາກວ່າພັດເງິນເຈົ້າກໍບໍ່ທັນໄດ້ເອົາປີໜ້າ. ຄັນພໍ່ໃຫຍ່ຊິເອົາ ຂ້ອຍກໍຊິຖ້າ. ບໍ່ ບໍ່ຖ້າກໍຢ່າ ຂ້ອຍເວົ້າແມ່ນຊື່ໆດອກປີໜ້ານັ້ນ ຖ້າວ່າມີຜູ້ຮັກຜູ້ມັກກໍເອົາໂລດ. ຊັ້ນວ່າໄປຊັ້ນວ່າ ເຈົ້າກໍຖ້າຂ້ອຍບໍ່ໄດ້ ຂ້ອຍກໍຖ້າເຈົ້າບໍ່ໄດ້ດອກປີໜ້ານະ. ຂ້ອຍນັ້ນ ຄັນກາຍອັນເດືອນ 5 ນີ້ນັ້ນ ແບບຊັ້ນກໍດີ ຄັນພໍ່ໃຫຍ່ບໍ່ແຄເຮົາກໍບໍ່ແຄຄືເກົ່າ. ຂ້ອຍບໍ່ໃຫ້ກາຍເດືອນ 5 ນີ້ນະ ເລືອກເອົານີ້. ເດືອນ 5 ຈະມານີ້ບໍ່? ເດືອນ 5 ມື້ນີ້ເດືອນ 5 ແລ້ວເດ. ເດືອນ 5 ແລ້ວເດ. ບາງທີບໍ່ໃຫ້ກາຍ 10 ມື້ອີກບໍ່ຈັກ. ເປັນໄງ ເລື່ອງເມຍນີ້ ຄັນຊາວນາງລົງໃຈແລ້ວກໍຊິເອົາຊາວນາງ ບໍ່ໃຫ້ກາຍ 10 ມື້. ໂອ້. ຖ້າວ່າຊາວນາງບໍ່ລົງໃຈແລ້ວກໍ ຂ້ອຍກໍໄປເອົາບ່ອນໃໝ່. ໃນ 10 ມື້ນີ້ເຫັນໂລດເມຍທຸກຄົນມາຢູ່ນຳນະ ນຳເບິ່ງໂລດ ແນວໃດກໍດີ. ຫາກຈັກໃຜ ມາຂໍກ່ອນໂລດ ບໍ່ຍາກດອກ. ບໍ່ມີບັນຫາເດີຂ້ອຍໄດ໋. ໂອ້. ສະແດງວ່າພໍ່ໃຫຍ່ກ່ອນມີຄົນເລັງໄວ້ເນາະ ພໍ່ໃຫຍ່ເນາະ. ເອົາແລ້ວ ບໍ່ໃຫ້ກາຍມື້ 6 ຄ່ຳນະ ທຸກຄົນ. ບໍ່ໄດ້ຜູ້ນັ້ນກໍເອົາຜູ້ ນີ້ ເວົ້າແຈ້ງໂລດ ເບິ່ງ 6 ຄ່ຳນີ້ແມ່ນໄປໂລດ. ແມ່ນເນາະ ມັນຄວາມລາວຢູ່ ຂຶ້ນເຊໂປນເມືອງພີນພຸ້ນໂລດ. ໂອ້ ບ້ານນັ້ນເຂົາໂທມາກີ້ນີ້ ເຂົາໃຫ້ໄປໂລດນີ້ ຜູ້ສາວສອງຄົນນັ້ນ ຂ້ອຍໄປນັ້ນ ມັນບໍ່ເວົ້າດອກສອງນັ້ນ ຂ້ອຍຕ້ອງເອົາຜູ້ໜຶ່ງ. ຂ້ອຍຮູ້ຢູ່ຜູ້ມັນມັກຂ້ອຍນະ ມັນແຍ່ງກັນສອງຄົນນັ້ນ ເຫັນແລ້ວຫວາ ເບົາແຫຼ. ໂອ້. ຄັນມັນອີນັ້ນບໍ່ແຍ່ງນັ້ນ ມັນເອົາແລ້ວອີນັ້ນກໍດີນະ ສອງຄົນອັນນັ້ນ. ຂ້ອຍຂຶ້ນໄປນີ້ ກະດອງກໍຂ້ອຍຮູ້ຈັກ. ຄັນບໍ່ເມືອມື້ນີ້ ຊິເອົາມື້ນີ້ເລີຍ. ເອົາມື້ນີ້ໂລດ. ໂຢ ໃຈຮ້ອນແທ້. ເຈົ້າວ່າອັນນັ້ນນະ ບໍ່ແມ່ນຮ້ອນ ອັນນັ້ນພໍ່ໃຫຍ່ໃຈຮ້ອນຈັ່ງຊີ້ກໍເຄີຍບໍ່ເຮົາ ມາແລ້ວເອົາປຶບເລີຍ ເຮົາບໍ່ເຄີຍເດ້. ຂອງແນວຄົນຢາກໄດ້ເນາະ. ຍັງຂີ້ໄລ່ກໍຈັກເດືອນເນາະນະ. ເອີ ຈັກເດືອນແລ້ວກໍຢ່າ ສອງສາມສີ່ມື້ກໍຍັງມີເນາະ ຄົນເຮົາ. ສາມສີ່ມື້ເດ້ເນາະ. ຂະໜາດເຟສກໍຍັງບໍ່ມີ ຍັງຊິເອົາຫວາ ເຮົາກໍເຄີຍບໍ່ເຄີຍດອກ. ຂະໜາດຜູ້ບ່າວຜູ້ສາວຍັງເປັນເດືອນເປັນປີວະນະ. ແມ່ນ. ເອີ ຢ່າຈ້າ ມາຫຼິ້ນມານະ ລົງໄດ້ແມ່ນລົງໜອງປາ. ລົງໄດ້ຢູ່ເນາະ. ລົງໂລດແຫຼະ. ຄັນເຈົ້າໃຫ້ເງິນກໍຊິລົງ. ໂອ້ ຈ້າງຈະລົງອີກ. ຈ້າງລົງເດ້. ບໍ່ຈ້າງຂຶ້ນ. ເສື້ອຜ້າຊິປ່ຽນກໍບໍ່ມີວະນະ. ປາຂ້ອຍຈ້າງໝູ່ລົງອີກ. ເສື້ອຜ້າກໍປ່ຽນກໍບໍ່ມີວະນະ. ເອີ ເສື້ອຜ້າປ່ຽນກໍບໍ່ມີ. ຂຶ້ນໄປເບິ່ງໂລດໃນຕູ້ເຢັນຂ້ອຍ ອັນ ຄັນບໍ່ເຫັນປາບໍ່ ກະແຕບໍ່ ປີ້ງໄກ່ບໍ່ ເປັນໂຕຢູ່ຫັ້ນ ປີ້ງໄກ່ດຽວນີ້ ມາແຕ່ອັນພຸ້ນ ທາງແບງພຸ້ນ. ໂອ້. ຂ້ອຍຈະ ມາເຊຍ ເຈົ້າມີຫາ ມີກໍທັງດີລະກິນເນາະ ນອນກິນແລ້ວ. ປາປີ້ງກໍມີ ປາແຫ້ງກໍມີຢູ່ຫັ້ນ ຢູ່ໃນຕູ້ຂ້ອຍຫັ້ນ. ຂ້ອຍບໍ່ໄດ້ເວົ້າຂີ້ຄຸຍເດ້ ຂຶ້ນໄປເບິ່ງໂລດ ປີ້ງໄກ່ເບິດໂຕຢູ່ໃນຫັ້ນ. ມີກໍດີຄືກັນເນາະ ເອົາມາໃຫ້ກິນ. ຂ້ອຍບໍ່ແມ່ນວ່າຂີ້ຄຸຍເດ້ ຫ້ອງກິນຂ້ອຍນະ ໂອ້ໂທ້. ຫາກແຕ່ວ່າໝູ່ເຈົ້າວ່າຢາກກິນກ້ອຍ ແລ້ວລົງໄປເອົາປາເນາະ ຂ້ອຍບໍ່ນັ້ນດອກ ຂ້ອຍບໍ່ໄດ້ຂີ້ຖີ່ອ້າຍນ້ອງໃດ ໝູ່ຢາກແລ້ວລົງໄປເອົາ ຢາກກິນບັດ ໃຜຊິລົງໄປ? ເອົາ ກໍໝູ່ ຄັນບໍ່ໄດ້ກິນປາ ຜັກອັນນັ້ນຊິບໍ່ຫ່ຽວວ່າເດນີ້ ຊື້ຜັກມາລຽບຮ້ອຍແລ້ວນີ້ ເພິ່ນບອກ ນີ້ເດ້ ບອກແລ້ວກໍລົງໄປເອົາແຫຼະ ຫັ້ນເດ້ ແຫ່ກໍມີ. ໄອ້ນ້ອງຜູ້ເພິ່ນຢູ່ໄດ້ແຫ່ຕົວນັ້ນຕຶກກໍລອງລົງ ກໍຈະເກັບຊອຍ. ຂ້ອຍກໍມີ ເກັບຊອຍ ເກັບໄດ້ເນາະ. ແຫ່ຂ້ອຍກໍມີໃຫ້ ປາຂ້ອຍກໍມີໃຫ້ ກໍລົງໄປເອົາຂຶ້ນມາກ້ອຍກິນ. ອັນນັ້ນເອົາຫວ່ານເອົາ ໝາກນາວກໍອັນນີ້ຊື້ມາແລ້ວ ຜັກກໍຊື້ມາແລ້ວ ເຮັດແນວໃດຊັ້ນ? ໃຜຫວ່ານເປັນ? ລົງ ລົງ. ເຈົ້າຫວ່ານເປັນຫວາ? ຮະ ບໍ່ເປັນກໍສອງຄົນຮື ບັດນີ້ແກ່ໄປມັນໂຕ ກວບລົງເນາະ ບໍ່ແຫຼະ. ແມ່ນ ແມ່ນ ກວມຢູ່ ແມ່ນກວມລາວຢູ່. ຂ້າພະຍັງ ແມ່ນໄປກຶ່ງກໍໂກມເມື່ອກີ້. ເຮົາກໍຢ້ານດຳຄືກັນເດ້. ເອີ ໂອ້ ສະນາງຢ້ານດຳ. ສະນາງຢ້ານດຳນະ. ມີຢູ່ ເຮົານີ້ເບິ່ງເຮົາຂາວໆນີ້ຢ້ານດຳແລ້ວເນາະ. ຂ້ອຍມີຢູ່ດອກແນວອັນລ້າງດຳ ນ້ຳດຳອອກ. ເອີ ເອົາຫຍັງເດ້ບາດນີ້ເນາະ. ຊັ້ນບໍ່ ມັນມີກໍດີແລ້ວ. ຄັນມັນບໍ່ອັນນັ້ນ ຂ້ອຍກໍຊິຮຸບໃຫ້ເຈົ້ານະ ເລື່ອງອັນ ໂອ້ ຊິຮຸບໃຫ້ ພໍ່ໃຫຍ່ຊິຮຸບໃຫ້. ຊັ້ນບໍ່ ເອີ ຊັ້ນກໍດີແລ້ວເນາະ. ເອີ ຂ້ອຍບໍ່ຄ້ານ ສະນາງຢ້ານດຳ ເຮັດຈັ່ງໃດບາດນີ້? ສະບູຂ້ອຍກໍມີ ວ່າຊັ້ນນະ ແປ້ງທາຂ້ອຍກໍມີຢູ່ໃນຫັ້ນນະ. ບໍ່ ຢ້ານ ດຳບໍ່ໄດ້ ຂ້ອຍຊິລ້າງອອກໃຫ້ເບິດ. ນາງ ຄັນເມື່ອຍແຊງຄືແຊງໄປ. ເຂົ້າຫ້ອງນ້ຳ ບໍ່ໃຫ້ຄົນເຫັນ ອັດປະຕູແມ່ນ ໄປບໍ່? ຊິໄລ່ ຄັນເມື່ອຍແຊງຄືແຊງໄປ. ເອີ ໄລ່ ຄັນເຈົ້າລົງ ຂ້ອຍກໍລົງເລີຍ ລົງນຳກັນ. ບໍ່ ເຈົ້າບໍ່ຢ້ານ ຢ້ານໝົດ ຂ້ອຍບໍ່ໄດ້ຢ້ານດຳ. ເຈົ້າຢ້ານໝົດຄວາມ ຄວາມງາມຄືກັນ. ເອີ ລະເປັນຈັ່ງໃດບາດນີ້ ສະນາງວ່າຄັນເຈົ້າບໍ່ລົງ ລາວບໍ່ລົງ ຄັນເຈົ້າລົງ ຕົກລົງກັນແລ້ວກໍລົງເບິດສອງຄົນເນາະ. ເຈົ້າຕົກລົງບໍ່ໄດ້ລົງຈັກຄົນ. ຢ້ານເນາະ ເຮົາຂະໜາດເຮົາເປັນໄວລຸ້ນ ເຮົາກໍຍັງບໍ່ຢ້ານເນາະ. ຊິຢ້ານຫຍັງໜອງຂ້ອຍເນາະ ມັນບໍ່ມີແຂ້ມີເງືອກຫຍັງດອກໃນໜອງນີ້ ລົງໄປໂລດແລ້ວ ຊິຢ້ານພະຍັງ. ອັນນີ້ ບໍ່ຢ້ານ ຄັນເຈົ້າເນາະ ເຈົ້າລົງ ຂ້ອຍກໍຊິລົງ. ອ້າວ ເຮັດຈັ່ງໃດບາດນີ້? ບາດນີ້ແລ້ວ ຍັງຈະໄດ້ລົງນຳບາດນີ້. ອ້າວ ຂ້ອຍລົງຄູ່ມື້ນະ ຂ້ອຍມອບໃຫ້ລົງແລ້ວ ຍັງບໍ່ລົງແລ້ວກໍແລ້ວແຕ່ດອກ ບໍ່ຢາກແລ້ວກໍບໍ່ລົງ ບໍ່ເປັນຫຍັງ. ເອົາແລ້ວ ບາດນີ້ເວົ້າໄປນີ້ແລ້ວ ບາດນີ້ ເອີ ວ່າຊິລົງນຳກັນເນາະ ເມື່ອກີ້ນີ້. ມາກິນປາຢູ່ໜອງຂ້ອຍ ເພິ່ນໃຫ້ຂ້ອຍລົງໄປເອົາມາໃຫ້ ແລ້ວກໍບໍ່ຈັກແນວເວົ້າແລ້ວເນາະ. ຄັນວ່າຢາກກິນ ເນາະ ຢ້ານວ່າພໍ່ໃຫຍ່ຈະລົງນຳ. ເອົາ ຂ້ອຍບໍ່ໄດ້ວ່າຫຍັງດອກ.